ທາງໜ້າຮ້ານຂອງເພິ່ນກໍຈະຢູ່ປະມານນີ້ເນາະ. ໄຟແດງດົງໂດກພີ່ນ້ອງ ມື້ນີ້ຄົບກຳນົດໄປປ່ຽນຖ່າຍນ້ຳມັນເຄື່ອງ. ດຽວມື້ນີ້ເຮົາຈະພາໄປຕິດຕາມຮັບຊົມການປ່ຽນຖ່າຍນ້ຳມັນເຄື່ອງຂອງລົດກະບະພີ່ນ້ອງ ຢູ່ ສປປ ລາວ. ເຮົາມາເບິ່ງວ່າລົດລຸ້ນເຮົານີ້ຈະໃສ່ນ້ຳມັນຍີ່ຫໍ້ຫຍັງດີ ວ່າຈະເປັນຍີ່ຫໍ້ໃດເນາະ. ຍີ່ຫໍ້ເກົ່າທີ່ເຄີຍໃຊ້ກໍຈະເປັນຄາສໂຕຣ ຫຼືໃດນີ້ແຫຼະ. ຈຸດທີ່ວ່າເຮົາຈະ ຂາປະຈຳເຮົາເຄີຍໄດ້ໄປປ່ຽນກໍຄືວິວມໍພີ່ນ້ອງ. ກາຍໄຟແດງດົງໂດກເຂົ້າໄປໃນເມືອງໃນວຽງ ຈະເປັນວິວມໍ. ດຽວເຮົາຈະເລົ່າສູ່ຟັງ ລົມນຳກັນ ຕິດຕາມຮັບຊົມນຳກັນວ່າຈະເປັນລາຄາເທົ່າໃດຢູ່ ສປປ ລາວເນາະພີ່ນ້ອງ. ເພາະວ່າບໍ່ແນ່ໃຈ ບາງເທື່ອຢູ່ທາງຝັ່ງໄທເພິ່ນຈະເປັນອີກລາຄາໜຶ່ງ. ດຽວເຮົາພາມາເບິ່ງວ່າຢູ່ລາຄາຂອງຢູ່ລາວນີ້ເພິ່ນຈະຄິດລາຄາເທົ່າໃດ ສຳລັບນ້ຳມັນເຄື່ອງຍີ່ຫໍ້ທີ່ວ່າເຮົາຈະໄປປ່ຽນນີ້ເນາະ. ພາເບິ່ງຂັ້ນຕອນການປ່ຽນຖ່າຍ ແລ້ວກໍເບິ່ງລາຄາໃນປັດຈຸບັນປີ 2025 ວ່າຈະເປັນລາຄາເທົ່າໃດເນາະ. ໂອ້ ສຳລັບຈຸດນີ້ເພິ່ນກະຂະຫຍັບຂະຫຍາຍເສັ້ນທາງ ປ້າຍລົດເມດ່ວນ ຖືວ່າໃກ້ຈະສຳເລັດແລ້ວເດ້ພີ່ນ້ອງເອີຍ. ສ່ວນທາງເຂົ້າມາພາຍໃນວຽງ ຢູ່ກາຍດົງໂດກເຂົ້າມາໃນວຽງ ເພິ່ນກະເພີ່ມເຕີມຂະຫຍັບຂະຫຍາຍທາງ ຖືວ່າກວ້າງຂວາງຫຼາຍເຕີບ. ຖ້າວ່າສຳເລັດແລ້ວນີ້ ຄິດວ່າການສັນຈອນອາດຈະຄ່ອງຕົວກວ່ານີ້ ສະດວກກວ່ານີ້ເນາະ. ຢູ່ໃນລະຫວ່າງການຂະຫຍັບຂະຫຍາຍ. ຢູ່ໃນລະຫວ່າງການປັບປຸງພັດທະນາ ສຳລັບເສັ້ນທາງພາຍໃນຕົວທາງຂາເຂົ້າໄປໃນຕົວເມືອງຂອງນະຄອນຫຼວງ. ສັງເກດເຫັນເພິ່ນຈະເຕັມໄປດ້ວຍມີແຕ່ກວຍ. ການສັນຈອນກະຂາເຂົ້ານີ້ກະຄ່ອງຕົວດີຢູ່ພີ່ນ້ອງ ໃນຊ່ວງເວລາ 2-3 ໂມງ. ເຖິງແລ້ວເນາະ ວິວມໍ. ດຽວເຮົາຈະເຂົ້າໄປແລ້ວກະຕິດຕາມນຳກັນວ່າການປ່ຽນຖ່າຍນ້ຳມັນເຄື່ອງຂອງລົດກະບະລຸ້ນນີ້ນີ້. ຈຶບ ໂອ້ ລົດຫຼາຍ ລົດຫຼາຍເຕີບຢູ່ເດ້ນີ້. ສຳລັບເພິ່ນມາທ່ຽວໄອ້ຊຸບເປີເນາະ ໄອ້ຊຸບເປີມາເກັດ ສຳລັບວິວມໍ. ຄົນສ່ວນຫຼາຍເພິ່ນກໍມາຈັບມາຈ່າຍຄືກັນພີ່ນ້ອງ ພາຍໃນສູນການຄ້າເປັນວິວມໍ. ສ່ວນບ່ອນທີ່ເຮົາຈະປ່ຽນຖ່າຍນ້ຳມັນເຄື່ອງກໍຢູ່ທາງດ້ານໜ້າທີ່ເຮົາເຫັນນີ້ເນາະ. ດຽວຈອດນີ້ກ່ອນ ດຽວເຮົາໄປສອບຖາມເພິ່ນກ່ອນ ສຳລັບນ້ຳມັນເຄື່ອງເນາະ ແປັບໜຶ່ງ. ໂອ້ ລົດຫຼາຍສົມຄວນ. ດຽວຖາມເບິ່ງກ່ອນ ຢູ່ໃສເນາະຜູ້ຈັດການ? ກໍເປັນຮ້ານທີ່ໄວ້ໃຈສຳລັບເຮົາເອງເນາະ ກໍຈະຢູ່ປະມານນີ້. ຮູ້ສຶກວ່າເປັນຄາຕອນພີ່ນ້ອງ ເຮົາກໍເກືອບລືມໄປ ເປັນຄາສຕອນ ເພາະວ່າຂໍ້ມູນເກົ່າຢູ່ໃນຄອມມັນຍັງຢູ່ເນາະ ເພາະວ່າເຄີຍປ່ຽນລຸ້ນນີ້ເນາະ. ເປັນຄາສຕອນພ້ອມກອງນ້ຳມັນເຄື່ອງພີ່ນ້ອງ ຢູ່ໃນລາຄາເກົ່າ 1,500 ບາດພີ່ນ້ອງ. ສຳລັບຄາສຕອນຊຸດນີ້ເນາະ ສຳລັບລົດກະບະຣີໂວລຸ້ນນີ້ ຖືວ່າຍັງຢູ່ໃນລາຄາເດີມ 1,500 ບາດ. ກໍບໍ່ແນ່ໃຈວ່າຈະດີຫຼືບໍ່ດີບໍ່ຮູ້ພີ່ນ້ອງ ມີແຕ່ວ່າກໍບໍ່ໄດ້ຊ່ຽວຊານກ່ຽວກັບໃສ່ນ້ຳມັນເຄື່ອງກັບລົດລຸ້ນນີ້ເນາະ. ຖ້າວ່າທ່ານໃດມີຂໍ້ມູນ ຫຼືວ່າແນະນຳຍີ່ຫໍ້ທີ່ດີກວ່ານີ້ ກໍຄອມເມັນບອກກັນໄດ້ເດີພີ່ນ້ອງ ເພາະວ່າເຮົາເອງກໍມືໃໝ່ກັບການໃສ່ລົດແດ່ເນາະ. ດ້ານບໍລິການເພິ່ນກະຈະມີລັກສະນະນີ້ເນາະພີ່ນ້ອງ ເພິ່ນຈະເຊັກ ກວດເຊັກລົມຢາງໃຫ້ໝົດທັງສີ່ດ້ານເນາະ. ກວດເຊັກລົມຢາງໃຫ້. ປະມານກິໂລຄັບ? ເທົ່າໄຫຼ່ ອັນນີ້ຜົມເຕີມເປັນບາ ເຕັມບາ. ມັນ 36 36 ຄັບ ໂອເຄ ປະມານ 2 ໂລເຄິ່ງ. ປະມານ 2 ໂລເຄິ່ງແມ່ນບໍ່? ຖືວ່າມາດຕະຖານເນາະ. ໂອເຄ 2 ໂລເຄິ່ງ 36 ປະມານ 2 ໂລເຄິ່ງລາວວ່າ. ຖ້າຫາກວ່າຢູ່ລາວເພິ່ນຈະເອີ້ນເປັນກິໂລ. ນອກຈາກນີ້ແຫຼະ ກ່ຽວກັບກອງ ຈະມີບໍລິການເປົ່າກອງ ກອງໄອດີ ແລ້ວກໍກອງແອ. ສຳລັບນອກເໜືອຈາກປ່ຽນຖ່າຍນ້ຳມັນແລ້ວເນາະ ເພິ່ນຈະເຊັກແບບນີ້ໃຫ້. ດ້ານບໍລິການຖືວ່າດີ. ຮູ້ສຶກວ່າຈະເປັນກິດຈະການຂອງຄົນໄທພີ່ນ້ອງ. ເພິ່ນຈະມີສາຂາຢູ່ວຽງຈັນປະມານນີ້ແຫຼະ. ເພາະວ່າສັງເກດເຫັນການ ຫຼັກການເພິ່ນຈະເປັນຄົນໄທແດ່ນະ ທີ່ວ່າຄວບຄຸມ. ຂຶ້ນເນາະ ຕ້ອງໄດ້ເອົາລົດຂຶ້ນກ່ອນ. ນຶກວ່າລາວເດນລະ ຍັງບໍ່ທັນໄດ້ເດນ. ສະແດງວ່າຍັງບໍ່ທັນໄດ້ຂັ້ນທາງລຸ່ມ. ເຊັກລົມຢາງ ເປົ່າກອງ ກອງແອ ກອງໄອດີ. ສ່ວນນ້ຳມັນເກົ່າເຮົານີ້ກະເກັບຄືນພີ່ນ້ອງເອີຍ. ນ້ຳມັນເກົ່ານີ້ມີປະໂຫຍດຫຼາຍ. ເອົາໄປໄວ້ເປັນເຊື້ອເພີງເຕົາເຜົາຖ່ານແບບຊຸບເປີຊັນ. ຫຼັກໆເຮົາລະແມ່ນມັກເອົາໄປໄວ້ໃຊ້ກັບເຕົາເຜົາຖ່ານ. ສຳລັບນ້ຳມັນເກົ່າຈະບໍ່ໄດ້ຖິ້ມເນາະ ຈະຂໍຄືນຕະຫຼອດ. ຖືວ່າບໍລິການດີເນາະ. ເຊັກເພົາ ເຊັກເບຣກ ກວດກາຊ່ວງລ່າງໃຫ້ຄົບ. ຖ້າຫາກວ່າມີບັນຫາຈຸດໃດລະ ເພິ່ນກໍຈະແຈ້ງໃຫ້ເຮົາຮູ້ເນາະ ເພື່ອທຳການປ່ຽນ. ຖ້າຫາກວ່າບໍ່ມີບັນຫາ ເພິ່ນກໍວ່າບໍ່ເປັນຫຍັງເນາະ. ເບຣກຢ່ອນເບຣກຍານນີ້ ເພິ່ນກໍຕຶງເຄັ່ງໃຫ້ພ້ອມເດ້ພີ່ນ້ອງ ແໜ້ນປຽະທຸກລະດັບ ດ້ານການບໍລິການ. ກໍບໍ່ມີໂອກາດໄດ້ເຫັນຊ່ວງລ່າງຂອງລົດເຈົ້າຂອງຈັກເທື່ອ ເພາະຫຼາຍມັນກໍຢູ່ຕ່ຳໆເນາະ. ບໍ່ແນ່ໃຈວ່າເພິ່ນເຊັກຈຸດໃດແດ່ ມີການງັດອອກງັດເຂົ້າ. ໂອ້ ຖືວ່າລະອຽດເດ້ພີ່ນ້ອງ. ສຳລັບຈຸດນີ້ເນາະ ວິວມໍ ສ່ວນຈຸດນີ້ເນາະ ທີ່ວ່າເຮົາໝັ່ນມາໃຊ້ບໍລິການເພິ່ນເປັນຂາປະຈຳກໍວ່າໄດ້. ກໍເຄີຍໄປຢູ່ບ່ອນໜຶ່ງ ນອກຈາກນີ້ລະ ມັນບໍ່ປະທັບໃຈ ກໍເລີຍໄດ້ກັບມາຫາຈຸດນີ້ຄືນຄືເກົ່າ ສຳລັບດ້ານບໍລິການຂອງເພິ່ນ. ສຳລັບເຂົ້າມາພາຍໃນ ດຽວເຮົາອອກມາໃຫ້ເບິ່ງທາງດ້ານໜ້າອີກເທື່ອໜຶ່ງພີ່ນ້ອງ. ທາງໜ້າຮ້ານຂອງເພິ່ນກໍຈະຢູ່ປະມານນີ້ເນາະ. ລົດກໍຫຼາຍສົມຄວນ ແຕ່ວ່າເພິ່ນກໍມີກ່ຽວກັບໃດແດ່ກໍບໍ່ຮູ້ຄືກັນພີ່ນ້ອງ ຢູ່ໃນຫັ້ນ. ຮູ້ແຕ່ວ່າເຮົາມາແຕ່ລະເທື່ອ ຫຼັງຈາກເຮົາມາແຕ່ລະເທື່ອ ເຮົາຈະເຂົ້າໄປຈັບຈ່າຍຊື້ສິ່ງຂອງສິນຄ້າຕ່າງໆພາຍໃນ. ອາດຈະເປັນແບບຊຸບເປີມາເກັດນະ ພາຍໃນທີ່ວ່າມີເຄື່ອງໃຊ້ ເຄື່ອງຢູ່ ເຄື່ອງກິນ ເຄື່ອງສຳອາງຕ່າງໆ ຄົບ. ສ່ວນລາຄາຢາງ ເມື່ອຖາມເພິ່ນເມື່ອກີ້ນີ້ພີ່ນ້ອງ ຊຸດນີ້ເນາະ ຂອງເຮົາໃສ່ຂອບ 17 ຕີນໜຶ່ງ ລໍ້ໜຶ່ງຈະ 5,000 ບາດ ຮູ້ສຶກວ່າຈະເປັນຂອງບຣິດສະໂຕນ ແຕ່ວ່າລາຍຈະເປັນລາຍນ້ອຍ ຕົວເດີມທີ່ເຮົາໃຊ້ຈະເປັນລາຍໃຫຍ່ກວ່ານີ້ໜ້ອຍໜຶ່ງ. ຖືກຫຼືແພງບໍ່ຮູ້ ບໍ່ຮູ້ວ່າທາງຝັ່ງໄທຈະຊຸດໜຶ່ງເທົ່າໃດເນາະ ລໍ້ໜຶ່ງຈະເທົ່າໃດ. ຕົວນີ້ເສັ້ນໜຶ່ງ 5,000 ເມື່ອກີ້ເພິ່ນ ໃຫ້ລາຄາມາເນາະ. ໃສ່ກ່ອງ ກ່ອງນ້ຳມັນເຄື່ອງ. ຮູ້ສຶກວ່າຈະໃສ່ໝົດ ຈະມີຕຸກນ້ອຍມາອີກເນາະ ຕຸກໜຶ່ງ ສະແດງວ່າເປັນ 6 ເປັນ 7 ລິດ ເພາະວ່າຕຸກໃຫຍ່ນີ້ກະ 6 ລິດເນາະ. ຈະມີຕຸກນ້ອຍອີກລິດໜຶ່ງ. ບໍ່ໄດ້ໃສ່ໝົດຫວາ? ໃສ່ເຄິ່ງ. ມັນຈະເຕັມໂພດຫວາ? ສະແດງວ່າ 6 ລິດເຄິ່ງແມ່ນບໍ່? 6 ເຄິ່ງ 6 ເຄິ່ງເນາະ. ໃສ່ 7 ແລ້ວມັນຈະເກີນ. ຖືວ່າລຽບຮ້ອຍເນາະ ມາດຕະຖານຢູ່ທີ່ 6 ລິດເຄິ່ງເພິ່ນວ່າເດ້. ສຳລັບຫຼັກການຂອງນາຍຊ່າງເພິ່ນ ມາດຕະຖານຢູ່ 6 ລິດເຄິ່ງ. ຍັງດີແຕ່ວ່າຢູ່ໃນລາຄາເກົ່າເນາະ. ໂອເຄ ໂອເຄ ຂອບໃຈ. ຮຽບຮ້ອຍ. ກະສຳລັບຄລິບນີ້ກະມີແຕ່ສັ້ນໆ ພີ່ນ້ອງ ສ່ຳນີ້ແຫຼະ ມາເລົ່າສູ່ກັນຟັງ ການປ່ຽນຖ່າຍນ້ຳມັນເຄື່ອງ ແລະກະເລື່ອງຂອງລາຄາໃນປັດຈຸບັນ ຢູ່ໃນຊ່ວງນີ້ກະຢູ່ໃນຊ່ວງລະຫວ່າງເດືອນ 5 ປີ 2025 ກະຢູ່ໃນລາຄານີ້ເນາະ. ກະຂໍຂອບໃຈທຸກທ່ານທີ່ເຂົ້າມາເບິ່ງ ແລະກະຂໍ້ມູນເລັກໆນ້ອຍໆ ເວົ້າສູ່ກັນຟັງ. ສຳລັບຄລິບນີ້ ສະບາຍດີ.